ະບາຍດີທຸກຄົນ, ມື້ນີ້ກະຄືຈະມາຣີວິວເຮັດແນວກິນຕາມຄຳຂໍໃຫ້ທຸກຄົນເບິ່ງຄືເກົ່າແລ້ວເດີ. ກໍຄືມີຄົນຄອມເມັນມາບອກວ່າ ຈອຍເຮັດປີ້ງກົບ ແລ້ວກະຕຳໝາກແຕງໃຫ້ເບິ່ງແດ່ວ່າຊັ້ນ. ມື້ນີ້ຈອຍກໍເລີຍຕ້ອງມາຕາມຄຳຂໍ ມາຈັບໂຕກົບທີ່ເອົາມາລ້ຽງເລີຍທຸກຄົນ. ຄືກົບທີ່ຈອຍລ້ຽງໃນບໍ່ດິນທີ່ຈອຍຊື້ມາຈາກໃນເມືອງນະ. ຄືຈອຍບໍ່ຮູ້ວ່າຊິໄປຫາກົບຢູ່ໃສ ກໍເລີຍມາເອົາກົບທີ່ເຮົາລ້ຽງນີ້ເລີຍ ເອົາໄປປີ້ງ ແລ້ວກໍຕຳກັບໝາກແຕງເດີທຸກຄົນ. ຄືເປັນຄັ້ງແລກທີ່ປີ້ງກົບຕຳໝາກແຕງຫຍັງແບບນີ້ນະ. ເຮົາກໍມາຈັບເອົາໂຕກົບກ່ອນທຸກຄົນ. ເຮົາກໍຄືກົບທີ່ເຮົາຊື້ມາໄວ້ກິນໂດຍສະເພາະ. ອັນນີ້ຄືກົບໃຫຍ່ເດີທຸກຄົນ. ຍັງເຫຼືອຫ້າຫົກໂຕ ຈອຍກໍເອົາໄປສອງໂຕ ຍັງເຫຼືອສີ່ໂຕ. ມື້ໜ້າຈອຍເຂົ້າໃນເມືອງ ຈອຍກໍຊື້ມາໃໝ່. ຫຼັງຈາກໄດ້ກົບມາລຽບຮ້ອຍແລ້ວ ຕໍ່ມາຈອຍກໍຈະຕ້ອງເອົາໄປຂົ້ວອອກຂີ້ມັນກ່ອນເດີທຸກຄົນ. ຫຼັງຈາກຂົ້ວກົບມາລຽບຮ້ອຍແລ້ວ ຕໍ່ມາກໍຄືຕ້ອງກັບມາ ແລ້ວກໍຄືຈະເອົາໝາກເຜັດຜົງໃສ່ ແລ້ວໝາກເກືອໃສ່ ແລ້ວກໍຈະເປັນແປ້ງນົວໃສ່. ຫຼັງຈາກນັ້ນເຮົາກໍຈະໂຄເລມັນເຂົ້າກັນ ແລ້ວກໍຕາມດ້ວຍການໃສ່ແຕະເຫຼັກ ເພື່ອເອົາຄີບແລ້ວໄປປີ້ງເດີທຸກຄົນ. ຄືຫຼັງຈາກນີ້ເອົາມາປີ້ງໄວ້ຢູ່ໃນເຕົາໄຟຂອງເຮົາ. ຈອຍກໍຊິປີ້ງຢູ່ໃນສູງ ກໍຄືຈະບໍ່ສຸກຈັກເທື່ອ. ຈອຍກໍຊິປີ້ງໃຫ້ຕ່ຳໆເອົາເດີທຸກຄົນ. ກໍຄືຈະປີ້ງເອົາປະນີ້ ແລ້ວເຮົາກໍຊິປີ້ງປະຈົນກວ່າກົບມັນຈະສຸກພຸ້ນແຫຼະທຸກຄົນ. ຈອຍກໍຊິປີ້ງກົບປະ ແລ້ວຈອຍກໍຊິໄປຜືດໝາກແຕງຕໍ່ ເພື່ອຈະເອົາມາຕຳເດີ. ຄືເອົາມາຜືດໝາກແຕງທຸກຄົນ. ໝາກແຕງມາລ້າງກ່ອນ, ລ້າງລຽບຮ້ອຍແລ້ວ ຕໍ່ມາກໍຈະປອກກາບມັນອອກ. ປອກກາບມັນອອກແລ້ວກໍຈະເອົາມາຟັກໆ ແລ້ວກໍມາຊອຍໆໃສ່ໃນຊາມ ໃຫ້ມັນເປັນຊິ້ນໆ ຄືຈັ່ງເຮົາຊິໄປຕຳໝາກຫຸ່ງຫັ້ນແຫຼະທຸກຄົນ. ແຕ່ວ່າອັນນີ້ເຮົາແມ່ນໝາກແຕງມັນອ່ອນຢູ່ແລ້ວ ກໍເລີຍເອົາມີດຊອຍເອົາ. ຕອນແລກຈອຍວ່າຊິເອົາມີດສອງຄົມມັນຊອຍໃຫ້ມັນບາງໆ ສຸດທ້າຍແລ້ວມັນອ່ອນເກີນໄປໝາກແຕງ ກໍເລີຍຕ້ອງເອົາມີດໃຫຍ່ຊອຍເລີຍ. ຫຼັງຈາກເຮົາແລ້ວແລ້ວໝາກແຕງ ຕໍ່ມາກໍຄືກຽມຕຳ ກໍຄືຈະໃສ່ ຄືຕຳບັກຫຸ່ງຫັ້ນແຫຼະທຸກຄົນ. ຈອຍກໍຈະໃສ່ເກືອ ໃສ່ແປ້ງນົວ ໃສ່ໝາກເຜັດ ໃສ່ກະທຽມ ແລ້ວກະປິ ແລ້ວກະນ້ຳຕານ ແລ້ວກະຕຳໃຫ້ມັນເຂົ້າກັນ. ຫຼັງຈາກເຮົາຕຳມັນເຂົ້າກັນແລ້ວ ຕາມດ້ວຍການໃສ່ປາແດກ ແລ້ວກະໃສ່ນ້ຳໝາກນາວລົງໄປເລີຍແບບນີ້ນະ. ເຮັດຄ້າຍໆຈັ່ງຕຳໝາກຫຸ່ງເລີຍ. ຈອຍບໍ່ມີມະເຂືອເທດ ແຕ່ຊ່ວງນີ້ໝາກເລັ່ນນະ ຈອຍບໍ່ມີເດ້ ຈອຍກໍເລີຍບໍ່ໃສ່. ຕໍ່ມາຈອຍກໍຈະໃສ່ໝາກແຕງລົງໄປເລີຍ. ຫຼັງຈາກເຮົາໃສ່ໝາກແຕງລົງໄປແລ້ວ ຈະໂຄເລໂຄເລມັນເຂົ້າກັນເດີທຸກຄົນ. ຫຼັງຈາກໂຄເລໂຄເລມັນເຂົ້າກັນແລ້ວ ຕາມດ້ວຍການຖອກໃສ່ໃນຖ້ວຍເລີຍ. ແຕ່ວ່າຕໍ່ມາເຮົາຟັກໂຕກົບທຸກຄົນ, ໂຕກົບມັນຈອຍປີ້ງເອົາໄວ້ແລ້ວ ຈອຍໄປຕຳໝາກຫຸ່ງ ສຸດທ້າຍແລ້ວໄຟໄໝ້ຈົນດຳເບິດ. ແລ້ວຕອນນີ້ກໍຄືແລ້ວລຽບຮ້ອຍ ມາເດີທຸກຄົນ ກິນເຂົ້ານຳກັນ. ຄືເຮັດແນວກິນ ກິນຕອນເຊົ້າເລີຍເດ້ມື້ນີ້ນະ. ຈອຍຕື່ນເຊົ້າມາມື້ນີ້ກະ 8 ໂມງ ກິນເຂົ້າກະ 10 ໂມງ ກໍເກືອບເປັນເວລາທ່ຽງພໍດີນະທຸກຄົນ. ເຮັດເອງກິນເອງ ແຊບບໍ່ແຊບກໍຄືແຊບ. ມື້ນີ້ພໍດີແມ່ຂອງຈອຍກໍມານາຄືກັນ ແຕ່ວ່າແມ່ຂອງຈອຍລາວບອກວ່າ ກິນແລ້ວ ກິນໂລດ ບໍ່ຢາກ ເພາະລາວກິນຢູ່ເຮືອນມາແລ້ວແບບນີ້ນະ. ຈອຍກໍກິນເຂົ້າສວຍແດ່ແບບນີ້ນະ. ແລ້ວນີ້ຄືຄລິບຕົວນີ້ຈອຍກໍໄດ້ຂໍຈົບສ່ຳນີ້ເດີ ແລ້ວພົບກັນໃໝ່ຄລິບໜ້າ. ບາຍບາຍ.